ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າ ຫຼືວ່າຈະແລກປ່ຽນຄວາມຄິດຄວາມເຫັນກັບບັນດາທ່ານ ກ່ຽວກັບສົງຄາມທີ່ມັນເກີດຂຶ້ນລະຫວ່າງຣັດເຊຍກັບຢູເຄຣນ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ. ແຕ່ວ່າຂ້າພະເຈົ້າຈະເວົ້າຈະເລົ່າກ່ຽວກັບກໍລະນີຂອງບັນດາປະເທດຕາເວັນຕົກ ໂດຍສະເພາະແມ່ນສະຫະພາບຢູໂຣບ ແລະກໍສະຫະລັດອາເມລິການັ້ນ. ຂ້າພະເຈົ້າຄິດວ່າບັນດາປະເທດເຫຼົ່ານີ້ແມ່ນໄດ້ເຂົ້າມາເຮັດສົງຄາມແບບປະເຊີນໜ້າກັບຣັດເຊຍໄປເປັນທີ່ຮຽບຮ້ອຍແລ້ວ ທ່ານຜູ້ຊົມ. ແລະຂ້າພະເຈົ້າຄິດວ່າສົງຄາມໃນເວລານີ້ບໍ່ແມ່ນຣັດເຊຍຕໍ່ສູ້ກັບປະເທດຢູເຄຣນພຽງປະເທດດຽວໃດ໋ ທ່ານຜູ້ຊົມ, ແມ່ນຣັດເຊຍນັ້ນໄດ້ຕໍ່ສູ້ກັບບັນດາປະເທດສະມາຊິກນາໂຕທັງໝົດນັ້ນແຫຼະ ທ່ານຜູ້ຊົມ, ລວມທັງສະຫະລັດອາເມລິກາ, ແຄນາດານຳ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ຂ້າພະເຈົ້າວ່າແນວນັ້ນ ເພາະວ່າຂ້າພະເຈົ້າສັງເກດເຫັນຢູ່ສອງຢ່າງ ຫຼັງຈາກທີ່ບັນດາປະເທດສະມາຊິກນາໂຕໄດ້ໄປປະຊຸມກັນ ໄປປະຊຸມປະຈຳປີຢູ່ທີ່ກຸງແອງກາຣາຂອງປະເທດຕຸລະກີຫັ້ນນະ. ຫຼັງຈາກນັ້ນພວກເຂົາກໍໄດ້ມີການປຶກສາຫາລື ແລະກໍອອກຖະແຫຼງການຮ່ວມກັນ ແລະມີສອງຂໍ້ທີ່ໜ້າສົນໃຈ ທ່ານຜູ້ຊົມ. ຄືຂໍ້ໜຶ່ງນັ້ນ ບັນດາປະເທດສະມາຊິກຂອງອົງການປ້ອງກັນອາດແລນຕິກເໜືອທັງໝົດນັ້ນ ເຫັນດີທີ່ຈະໃຫ້ການສະໜັບສະໜູນປະເທດຢູເຄຣນເປັນວົງເງິນປະມານຢູ່ 140,000 ລ້ານໂດລາສະຫະລັດ. ໃນນັ້ນກໍມີເງິນກູ້ປະມານຢູ່ 40,000 ຫາ 70,000 ໂດລາສະຫະລັດນີ້ແຫຼະ. ສ່ວນທີ່ເຫຼືອກໍເປັນການຊ່ວຍເຫຼືອແບບທະວິພາຄີ, ອາດຈະເປັນປະເທດນັ້ນປະເທດນີ້ໃຫ້ການຊ່ວຍເຫຼືອໂດຍການກູ້ຢືມ ຫຼືວ່າໂດຍການໃຫ້ລ້າ. ອັນນີ້ກໍມີສອງຫ່ວງດ້ວຍກັນ ທ່ານຜູ້ຊົມ. ເງິນຈຳນວນດັ່ງກ່າວນີ້ກໍຈະຖືກນຳໄປໃຊ້ໃນການຈັດຫາອາວຸດຍຸດໂທປະກອນ ແລະກໍວັດຖຸຈຳເປັນອື່ນໆໃນການເຮັດສົງຄາມກັບປະເທດຣັດເຊຍ. ອັນນັ້ນຄືກ່ຽວກັບຈຳນວນເງິນທີ່ບັນດາປະເທດໃນສະຫະພາບຢູໂຣບໄດ້ໃຫ້ການສະໜັບສະໜູນປະເທດຢູເຄຣນເຮັດສົງຄາມກັບປະເທດຣັດເຊຍນັ້ນເອງ ທ່ານຜູ້ຊົມ. ເງິນຈຳນວນ 140,000 ລ້ານໂດລາສະຫະລັດນີ້ ຖືວ່າເປັນກ້ອນເງິນໃຫຍ່ຫຼາຍ ແລະກໍໃນປີ 2026-27 ນີ້ ເຂົາໄດ້ປະກາດອອກມາວ່າເຂົາຈະໃຫ້ຢູເຄຣນປະມານຢູ່ 70,000 ລ້ານໂດລາສະຫະລັດ, ເຊິ່ງກໍໜ້າຈະພຽງພໍກັບຄວາມຕ້ອງການຂອງຢູເຄຣນໃນການເຮັດສົງຄາມກັບປະເທດຣັດເຊຍ. ແລະກໍນອກເໜືອຈາກການໃຫ້ເງິນທຶນສະໜັບສະໜູນປະເທດຢູເຄຣນເຮັດສົງຄາມກັບຣັດເຊຍແລ້ວ, ບັນດາປະເທດໃນສະຫະພາບຢູໂຣບ ເຊິ່ງເປັນສະມາຊິກຂອງອົງການປ້ອງກັນອາດແລນຕິກເໜືອນັ້ນນະ ກໍຍັງໄດ້ສະໜອງອາວຸດບາງສ່ວນ, ເຊິ່ງອາວຸດເຫຼົ່ານັ້ນກໍເປັນອາວຸດທີ່ມີພິໄສຍິງໄກຈາກຝຣັ່ງເສດ, ຈາກອັງກິດ, ຈາກເຢຍລະມະນີ ໃຫ້ກັບຢູເຄຣນ ແລະກໍໃຫ້ສາມາດຍິງເລິກເຂົ້າໄປໃນແຜ່ນດິນຂອງປະເທດຣັດເຊຍ ແລະກໍສ້າງຄວາມເສຍຫາຍໃຫ້ກັບປະເທດຣັດເຊຍຢ່າງຫຼວງຫຼາຍສົມຄວນ ທ່ານຜູ້ຊົມ. ອັນນັ້ນຄືບັນດາປະເທດໃນສະຫະພາບຢູໂຣບໃຫ້ການສະໜັບສະໜູນປະເທດຢູເຄຣນ ເປັນເງິນທຶນ ແລະກໍອາວຸດຍຸດໂທປະກອນ. ບັດນີ້ສຳລັບສະຫະລັດອາເມລິການັ້ນ, ສະຫະລັດອາເມລິກາພາຍໃຕ້ການນຳຂອງໂດນັລ ທຣຳນັ້ນ ກໍໄດ້ອອກມາປະກາດຢ່າງຊັດເຈນ ຫຼັງຈາກທີ່ໄດ້ປຶກສາຫາລືກັບເຊເລັນສກີ ປະທານາທິບໍດີເຖື່ອນຂອງຢູເຄຣນໄປເປັນທີ່ຮຽບຮ້ອຍແລ້ວ. ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິການັ້ນ ກໍໄດ້ອອກມາເປີດເຜີຍ ຫຼືວ່າໄດ້ອອກມາໃຫ້ສຳພາດກັບສຳນັກຂ່າວວ່າ ສະຫະລັດອາເມລິການັ້ນຈະມອບພິມຂຽວ ຫຼືວ່າມອບໃບອະນຸຍາດໃຫ້ຢູເຄຣນນັ້ນສາມາດຜະລິດລະບົບປ້ອງກັນໄພທາງອາກາດ ແພທຣິອອດນີ້ນະ ໃຫ້ກັບຢູເຄຣນ ນຳໄປຜະລິດຢູ່ໃນປະເທດຢູເຄຣນ ແລະກໍເອົາມາໃຊ້ເອງໄດ້. ນັບແຕ່ນີ້ຕໍ່ໄປ ຢູເຄຣນບໍ່ຈຳເປັນຕ້ອງຂໍການຊ່ວຍເຫຼືອທາງດ້ານລະບົບປ້ອງກັນໄພທາງອາກາດຈາກສະຫະລັດອາເມລິກາອີກຕໍ່ໄປແລ້ວ. ໂດນັລ ທຣຳ ກໍໃຫ້ເຫດຜົນແບບດຽວກັນນີ້ແຫຼະ ທ່ານຜູ້ຊົມ. ໂດນັລ ທຣຳ ໃຫ້ເຫດຜົນວ່າ ຢູເຄຣນນັ້ນ ໂດຍສະເພາະແມ່ນເຊເລັນສກີນັ້ນ ກໍທ່ຽວໄປຂໍເອົາລະບົບປ້ອງກັນໄພທາງອາກາດ ແລະກໍອາວຸດຍຸດໂທປະກອນປະເພດອື່ນໆນະ ຈາກສະຫະລັດອາເມລິການັ້ນ ຖີ່ອີ່ຫຼີ ແລະກໍຂໍຕະຫຼອດ ທ່ານຜູ້ຊົມ. ເພາະສະນັ້ນ ໂດນັລ ທຣຳ ກໍບອກວ່າ ເພື່ອເປັນການຕັດບັນຫາເຫຼົ່ານີ້ ສະຫະລັດອາເມລິກາກໍເລີຍມອບພິມຂຽວເຫຼົ່ານີ້ໃຫ້ກັບປະເທດຢູເຄຣນ ໃຫ້ຢູເຄຣນນັ້ນນຳເອົາໄປຜະລິດລະບົບປ້ອງກັນໄພທາງອາກາດຢູ່ໃນປະເທດຢູເຄຣນໄດ້ ນັບແຕ່ນີ້ຕໍ່ໄປ. ແຕ່ວ່າເປັນທີ່ໜ້າສັງເກດວ່າ ອັນນີ້ມັນເປັນຂໍ້ອ້າງ ຫຼືວ່າເປັນການຂັບໄສໄລ່ສົ່ງປະເທດຢູເຄຣນຫຼືບໍ່? ອັນນີ້ເຮົາກໍຕ້ອງມາເບິ່ງກັນ. ໜ້າຈະເປັນຂໍ້ອ້າງກໍວ່າໄດ້, ໜ້າຈະເປັນການຂັບໄສໄລ່ສົ່ງປະເທດຢູເຄຣນກໍວ່າໄດ້. ເປັນຫຍັງຈຶ່ງວ່າແນວນັ້ນ? ເປັນຂໍ້ອ້າງນີ້ ຂ້າພະເຈົ້າຄິດວ່າໃນຄວາມເປັນຈິງແລ້ວ ສະຫະລັດອາເມລິການັ້ນກໍຍັງຕ້ອງການຢາກໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອປະເທດຢູເຄຣນແບບອອກໜ້າອອກຕາຢູ່ ທ່ານຜູ້ຊົມ. ແຕ່ວ່າຖ້າຈະຊ່ວຍເຫຼືອຫຼາຍເກີນໄປກໍບໍ່ໄດ້ ເພາະວ່າຢ້ານຖືກປະເທດຣັດເຊຍກົດດັນ. ເພາະວ່າຍັງມີຫຼາຍໆເລື່ອງ ສະຫະລັດອາເມລິກາເອງນັ້ນກໍຍັງຂໍຄວາມຊ່ວຍເຫຼືອຈາກປະເທດຣັດເຊຍຢູ່. ເພາະສະນັ້ນ ຖ້າວ່າໃຫ້ການສະໜັບສະໜູນ ແລະກໍຊ່ວຍເຫຼືອປະເທດຢູເຄຣນຫຼາຍຈົນເກີນໄປນັ້ນ ກໍອາດຈະເຮັດໃຫ້ຜິດໃຈກັບປະເທດຣັດເຊຍກໍເປັນໄປໄດ້ ທ່ານຜູ້ຊົມ. ອັນນັ້ນອັນໜຶ່ງ. ອັນທີສອງນີ້ ອາດຈະເປັນການຂັບໄລ່ສົ່ງປະເທດຢູເຄຣນບໍ? ອັນນີ້ມັນກໍມີຄວາມເປັນໄປໄດ້ ເພາະວ່າການທີ່ຈະສາມາດຜະລິດລະບົບປ້ອງກັນໄພທາງອາກາດແບບ Patriot ນີ້ນະ ໃຫ້ໄດ້ ແລ້ວເອົາຂຶ້ນມານຳໃຊ້ໃນຕົວຈິງນັ້ນ ມັນບໍ່ແມ່ນເລື່ອງງ່າຍເດີທ່ານຜູ້ຊົມ, ມັນກໍເປັນເລື່ອງຍາກ ເພາະມັນຕ້ອງມີທັງເງິນທຶນ ມີທັງວັດຖຸດິບ ແລ້ວກໍຕ້ອງໄດ້ນຳໃຊ້ວັດຖຸອຸປະກອນເຕັກນິກອີ່ຫຍັງຕ່າງໆນີ້ ຕ້ອງໄດ້ມີການກໍ່ສ້າງໂຮງງານ ເຊິ່ງບັນດາໂຮງຈັກໂຮງງານທີ່ຈະກໍ່ສ້າງຂຶ້ນມາໃໝ່ ແລ້ວກໍຜະລິດອາວຸດນັ້ນ ລ້ວນແລ້ວແຕ່ຕົກເປັນເປົ້າໝາຍໃນການໂຈມຕີຂອງປະເທດຣັດເຊຍທັງນັ້ນ. ເຫັນບໍ່? ອັນນີ້ມັນກໍເປັນອີກປະເດັນໜຶ່ງເນາະ. ເວົ້າງ່າຍໆກໍຄື ຢູເຄຣນນັ້ນບໍ່ມີວັນທີ່ຈະສາມາດສ້າງໂຮງງານ ແລ້ວກໍຂຶ້ນມາຜະລິດລະບົບປ້ອງກັນໄພທາງອາກາດແບບ Patriot ນີ້ມາໃຊ້ເອງໄດ້ຢ່າງແນ່ນອນ ເພາະຢາກບໍ່ຢາກກໍສ້າງຂຶ້ນມາ ຣັດເຊຍກໍຍິງຖະຫຼົ່ມ ແລ້ວກໍເສຍຫາຍ. ອາເມລິກາກໍໜ້າຈະຄິດແບບຊັ້ນ. ອັນນີ້ມັນກໍອາດຈະເປັນຂໍ້ອ້າງໜຶ່ງ, ມັນມີຄວາມເປັນໄປໄດ້ເຊັ່ນດຽວກັນ. ແຕ່ທີ່ແນ່ໆກໍຄື ຖ້າວ່າຢາກຜະລິດໄດ້ແທ້ນັ້ນ ມັນຕ້ອງມີວັດຖຸດິບໃດ໋, ໂດຍສະເພາະແມ່ນແຮ່ທາດຫາຍາກກໍດີບໍ ຊິບອີ່ຫຍັງຕ່າງໆກໍດີເນາະ, ອັນວິສະວະກອນກໍດີເນາະ, ເຕັກໂນໂລຊີອີ່ຫຍັງຕ່າງໆກໍດີນີ້ ມັນຕ້ອງມີຂອງພວກນີ້ໄດ້ມາປະກອບ. ແລະ ບັດນີ້ແຮ່ທາດຫາຍາກພັດແມ່ນປະເທດຈີນເປັນຜູ້ກຳນົດ, ເຊິ່ງຖ້າຈີນບໍ່ຂາຍໃຫ້ ອັນນີ້ກໍດ້ຽງຄືກັນເນາະ, ບໍ່ສາມາດຜະລິດໄດ້. ເຫັນບໍ່? ມັນຫຼາຍໆອົງປະກອບ, ບໍ່ແມ່ນວ່າ ອັນອາເມລິກາມອບພິມຂຽວໃຫ້ແລ້ວ ຈະສາມາດຜະລິດໄດ້ໃດ໋. ອັນນີ້ມັນກໍບໍ່ແມ່ນເນາະ ທ່ານຜູ້ຊົມເນາະ. ອັນນັ້ນ ບັດນີ້ມັນສອດຄ່ອງກັນອີກກໍລະນີໜຶ່ງ ກໍຄື ອາເມລິກາອາດຈະໃຫ້ ອັນບັນດາປະເທດຕ່າງໆ ທີ່ໃຫ້ການສະໜັບສະໜູນເງິນທຶນແກ່ປະເທດຢູເຄຣນນັ້ນ ເອົາເງິນຈຳນວນເຫຼົ່ານີ້ນັ້ນໃຫ້ປະເທດຢູເຄຣນ ແລະກໍອາເມລິກາເອງກໍອາດຈະໄດ້ ອັນຄ່າ ອີ່ຫຍັງກໍເອີ້ນວ່າຄ່ານາຍໜ້າບໍ ຫຼືວ່າຄ່າສິດທິບັດອີ່ຫຍັງຕ່າງໆນີ້ຈາກປະເທດຢູເຄຣນ. ເຫັນບໍ່? ມັນເປັນແນວນັ້ນເດ້. ໝາຍຄວາມວ່າສຸດທ້າຍແລ້ວນະ ຜົນປະໂຫຍດມັນກໍຈະຕົກໄປຢູ່ທາງຝັ່ງຂອງອາເມລິກາທັງນັ້ນ. ເຫັນບໍ່? ມັນເປັນແນວນັ້ນເດ້. ອັນອາເມລິກາຈຶ່ງອະນຸຍາດ ອະນຸມັດໃຫ້ປະເທດຢູເຄຣນນັ້ນຜະລິດເອງ. ອັນນີ້ມັນກໍມີຄວາມເປັນໄປໄດ້ສູງ. ສຸດທ້າຍແລ້ວອາເມລິກາເປັນຄົນໄດ້, ບັນດາປະເທດຕາເວັນຕົກມີແຕ່ເສຍກັບເສຍ, ໂດຍສະເພາະແມ່ນໃນສະຫະພາບຢູໂຣບນັ້ນ ມີແຕ່ເສຍກັບເສຍ. ສ່ວນວ່າຜູ້ໄດ້ກໍໜ້າຈະແມ່ນອາເມລິກາກັບອິດສະຣາເອວ, ເພາະວ່າບັນດາກຸ່ມທີ່ຜະລິດອາວຸດຍຸດໂທປະກອນນີ້ນະ, ກຸ່ມທີ່ມີໂຮງຈັກໂຮງງານຜະລິດອາວຸດຍຸດໂທປະກອນນີ້ ກໍລ້ວນແລ້ວແຕ່ແມ່ນ ອັນພວກຢິວ, ແມ່ນພວກອິດສະຣາເອວທັງນັ້ນ. ອັນນັ້ນອັນໜຶ່ງ. ອັນຖັດມາ ໂອເຄ ອາເມລິກາອາດຈະໃຫ້ພິມຂຽວປະເທດຢູເຄຣນຜະລິດ Patriot ມາຮັບໃຊ້ເອງ ແລະກໍບອກວ່າ ຕ້ອງຕັ້ງໂຮງງານຜະລິດຢູ່ພາຍໃນປະເທດຢູເຄຣນເອງນັ້ນແຫຼະ. ອັນນີ້ອາດຈະເປັນຂໍ້ອ້າງກໍເປັນໄປໄດ້, ແຕ່ໃນຄວາມເປັນຈິງແລ້ວ ກໍອາດຈະໄປຕັ້ງໂຮງງານຢູ່ປະເທດອື່ນ, ໂດຍສະເພາະແມ່ນປະເທດສະມາຊິກນາໂຕນັ້ນນະ, ຢູ່ໃນສະຫະພາບຢູໂຣບນັ້ນ ໃຫ້ຜະລິດ ແລ້ວກໍສົ່ງໃຫ້ປະເທດຢູເຄຣນແທນກໍເປັນໄປໄດ້. ເພາະຖ້າອອກມາປະກາດວ່າ ໂອ້ ໃຫ້ພິມຂຽວປະເທດໂປແລນ, ໃຫ້ພິມຂຽວປະເທດຝຣັ່ງເສດ, ໃຫ້ພິມຂຽວປະເທດອັງກິດ ໃນການຜະລິດລະບົບປ້ອງກັນໄພທາງອາກາດ ແລ້ວກໍສົ່ງໃຫ້ປະເທດຢູເຄຣນນີ້, ບາງທີນີ້ກໍອາດຈະຖືກປະເທດຣັດເຊຍນັ້ນຕໍ່ຕ້ານ ແລະກໍບາງທີ ຈຸດທີ່ເປັນໂຮງຈັກໂຮງງານທີ່ຜະລິດລະບົບປ້ອງກັນໄພທາງອາກາດເຫຼົ່ານັ້ນ ກໍອາດຈະກາຍເປັນເປົ້າໂຈມຕີຂອງປະເທດຣັດເຊຍກໍເປັນໄປໄດ້. ປະເທດເຫຼົ່ານັ້ນກໍຈະເດືອດຮ້ອນໄປຕາມໆກັນ. ເຖິງແມ່ນວ່າໃນມາດຕາ 5 ນັ້ນ ມັນຈະລະບຸວ່າ ຖ້າວ່າຣັດເຊຍນັ້ນໂຈມຕີປະເທດພັນທະມິດປະເທດໃດປະເທດໜຶ່ງຂອງອົງການປ້ອງກັນອາດແລນຕິກເໜືອ ຫຼືວ່ານາໂຕນັ້ນ, ຫຼາຍໆປະເທດ ຫຼືວ່າປະເທດສະມາຊິກທັງໝົດຂອງອົງການນາໂຕ 32 ປະເທດນັ້ນ ກໍຈະຮ່ວມມືກັນໂຈມຕີປະເທດຣັດເຊຍທັນທີ. ແຕ່ວ່າໃນຄວາມເປັນຈິງແລ້ວ ບັນດາປະເທດເຫຼົ່ານັ້ນກໍບໍ່ຢາກມີເລື່ອງກັບປະເທດຣັດເຊຍດອກເນາະ, ບໍ່ຢາກລວມຕົວກັນແລ້ວມາໂຈມຕີປະເທດຣັດເຊຍດອກ, ເພາະເຂົາເຈົ້າຮູ້ດີວ່າ ຖ້າພວກເຂົາເຈົ້າໂຈມຕີປະເທດຣັດເຊຍນັ້ນ ມັນຊິເປັນແນວໃດ, ອັນນັ້ນເຂົາຮູ້ດີທີ່ສຸດ. ເພາະສະນັ້ນ ໃນປັດຈຸບັນນີ້ ຫຼືວ່າໃນທຸກໆມື້ນີ້ນັ້ນ ພວກເຂົາເຫຼົ່ານັ້ນໄດ້ຕັ້ງແຕ່ຂູ່ປະເທດຣັດເຊຍ ຄ້າງເນາະ, ຄ້າງໃສ່ປະເທດຣັດເຊຍ, ແຕ່ວ່າພວກເຂົາບໍ່ກ້າເຮັດ ຫຼືວ່າບໍ່ກ້າປະເຊີນໜ້າ, ບໍ່ກ້າໂຈມຕີປະເທດຣັດເຊຍແບບຕົງໆ ຫຼືວ່າແບບເຊິ່ງໆໜ້າດອກທ່ານຜູ້ຊົມ. ພວກເຂົາບໍ່ກ້າ, ພວກເຂົາເຈົ້າຈະພະຍາຍາມໃຊ້ປະເທດຢູເຄຣນນີ້ເປັນສົງຄາມຕົວແທນຕໍ່ສູ້ກັບປະເທດຣັດເຊຍຕໍ່ໄປ ເພື່ອເຮັດໃຫ້ປະເທດຣັດເຊຍນັ້ນອ່ອນແອລົງ. ອັນນັ້ນຄືສິ່ງທີ່ບັນດາປະເທດຕາເວັນຕົກ ໂດຍສະເພາະແມ່ນປະເທດສະມາຊິກນາໂຕນີ້ເຮັດໄດ້ໃນເວລານີ້ທ່ານຜູ້ຊົມ. ເພາະສະນັ້ນ ມັນບໍ່ແມ່ນເລື່ອງໃໝ່ ໃນກົນລະຍຸດ ຫຼືວ່າແທັກຕິກການເຮັດສົງຄາມແບບຊີ້ຂອງຕາເວັນຕົກທີ່ເຮັດກັບປະເທດຣັດເຊຍ. ເຂົາເຮັດມາແຕ່ດົນແລ້ວເນາະ, ເຂົາໃຊ້ສົງຄາມຕົວແທນນີ້ມາແຕ່ດົນແລ້ວ. ອັນນັ້ນຄືສິ່ງທີ່ຂ້າພະເຈົ້າຢາກເວົ້າຢາກເລົ່າໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນໃນວິດີໂອນີ້ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ມີຄວາມຄິດເຫັນແນວໃດກ່ຽວກັບກໍລະນີທີ່ຂ້າພະເຈົ້າໄດ້ເວົ້າມານີ້ທ່ານຜູ້ຊົມ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງທ່ານຜູ້ຊົມ. ສະບາຍດີ.